ຈົ້າ ສະບາຍດີ. ຂ້າພະເຈົ້າເອງເນາະ ຊື່ວ່ານາງ ຄຳພັນ ປະທຸມມະລາດເນາະ ເປັນຜູ້ອຳນວຍການຢູ່ໂຮງຮຽນປະຖົມສົມບູນດົງສະຫວາດເນາະ. ໃນມື້ນີ້ກະຢາກມາກ່າວຄຳຂອບໃຈນຳທ່ານນາງ ວັນວິໄລ ໂຟກັສເນາະ ທີ່ໄດ້ມາຊ່ວຍເຫຼືອສີ ແລ້ວກະແຜ່ນຢິບຊຳ ແລ້ວກະລ້ຽງອາຫານທ່ຽງເດັກນ້ອຍນັກຮຽນເຮົາເນາະ ເປັນມູນຄ່າຢູ່ 8,500,000 ກີບເນາະ. ຈັ່ງໃດກໍຂໍຕາງໜ້າຄູອາຈານທຸກຄົນເນາະ ຂໍຂອບໃຈນຳຄອບຄົວຂອງເພິ່ນເນາະ ທີ່ໄດ້ມາຊ່ວຍເຫຼືອໂຮງຮຽນຂອງພວກເຮົາໃນຄັ້ງນີ້ ແລ້ວກະຄັນວ່າຂາດເຫຼືອອັນໃດກໍຂໍໃຫ້ທາງເພິ່ນເນາະ ຊ່ວຍແນະນຳທາງອື່ນມາຊ່ວຍເຫຼືອໂຮງຮຽນເຮົາຕື່ມ ເປັນຕົ້ນແມ່ນເຮົາຍັງຈະໄດ້ສ້າງກຳແພງໂຮງຮຽນ ກຳແພງໂຮງຮຽນເຮົານີ້ຍັງຕ້ອງການອີກຢູ່ ເພາະວ່າເປັນສິ່ງທີ່ສຳຄັນທີ່ສຸດ. ເພື່ອຫຍັງ? ເພື່ອເສີມສ້າງການສຶກສາຂອງເຮົາມີຄວາມເຂັ້ມແຂງ ເພື່ອປົກປ້ອງນັກຮຽນຂອງເຮົາໃນໂຮງຮຽນເຮົານີ້ ບໍ່ໃຫ້ມີເກີດອັນຕະລາຍເນາະ ແລະ ຢາກຂໍນຳທຸກພາກສ່ວນແຫຼະເນາະ ທີ່ວ່າຄິດເຖິງຄວາມສຳຄັນຂອງການສຶກສາໃນໂຮງຮຽນເຮົານີ້ເນາະ ກໍໃຫ້ລະດົມກັນມາຊ່ວຍເຫຼືອທາງໂຮງຮຽນເຮົາຕື່ມເນາະ. ຂໍຂອບໃຈນຳຫຼາຍໆ. ໂດຍ ເພິ່ນມາຊ່ວຍເຫຼືອໃນຄັ້ງນີ້ກໍມີຢູ່ແຜ່ນຢິບຊຳເນາະ ເພື່ອມາສ້າງເພດານໂຮງຮຽນເຮົານີ້ ແລ້ວກໍລ້ຽງອາຫານທ່ຽງນັກຮຽນເຮົາ ແລ້ວກໍສີທາໂຮງຮຽນເນາະ ແລ້ວກໍອຸປະກອນການສຶກສາຈຳນວນໜຶ່ງເນາະ ແລ້ວກໍນຳພານັກຮຽນເຮັດກິດຈະກຳຕື່ມເນາະ ກໍຮູ້ສຶກວ່າດີໃຈຕື່ມນຳນັກຮຽນເຮົາເນາະ. ຢາກຂໍຂອບໃຈເນາະ ເຮົາເປັນອຳນວຍການກໍຂໍຕາງໜ້າຄູທຸກຄົນນີ້ ເພື່ອກ່າວຄຳຂອບໃຈນຳຄອບຄົວຂອງເພິ່ນ ແລະກະທີມງານຂອງເພິ່ນເນາະ ຈົ່ງມີສຸຂະພາບແຂງແຮງ ມີຄວາມກ້າວໜ້າໃນໜ້າທີ່ການງານ ແລະກະໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໆໄປ ແລະມາເບິ່ງນ້ອງນ້ອຍນັກຮຽນເຮົາຕະຫຼອດໄປແຫຼະເນາະ. ດີໃຈແຮງແຫຼະເນາະ ທີ່ວ່າເພິ່ນເຫັນຄວາມສຳຄັນຂອງເດັກນ້ອຍເນາະ ຄວາມສຳຄັນຂອງທາງໂຮງຮຽນເຮົາເນາະ ແລະກະເພິ່ນຊ່ວຍເຫຼືອເຮົາໃນສິ່ງທີ່ເຮົາຕ້ອງການ. ເຖິງວ່າມັນຈະຊ່ວຍໜ້ອຍ ຫຼືວ່າບໍ່ຫຼາຍກໍຢ່າເນາະ ແຕ່ວ່າທາງໂຮງຮຽນເຮົາກໍພາກພູມໃຈ ແລະກໍດີໃຈທີ່ສຸດເນາະ ທີ່ວ່າເພິ່ນມາຊ່ວຍເຫຼືອພວກເຮົາ ເພື່ອເຮັດໃຫ້ນັກຮຽນຂອງເຮົາມີຄວາມເບີກບານມ່ວນຊື່ນ ແລະກໍມີຄວາມກ້າວໜ້າໄປໃນດ້ານໜຶ່ງເນາະ. ນັກຮຽນເຮົາກໍມີຄວາມເບີກບານມ່ວນຊື່ນ ກໍຖືວ່າດີໃຈແຮງແຫຼະເນາະ. ບໍ່ຊ່າງຈະອະທິບາຍເລີຍ ຂໍຂອບໃຈນຳເພິ່ນ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ໂດຍ ດີໃຈຫຼາຍເດີ ໂດຍ ຂອບໃຈຫຼາຍ ໂດຍ ຂອບໃຈ ໂດຍ. ສະໜັບສະໜູນໂດຍ ລາວໂຮມ ອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.